ອັນນີ້ເນາະ. ຂຶ້ນລົດໄຟໄປ ອີກລະ ມາ ເຮົາມາຮອດສະຖານີທາເກົາ ກໍຄືເຮົາມາຂຶ້ນທາງຫຼັງພູຫັ້ນນະ ແລ້ວກໍເຮົາກໍຊິໄປເບິ່ງວິວທາງຫຼັງ ຍ່າງແຮງ ອອກຈາກລົດ. Hello ທຸກຄົນ Welcome to channel, my channel. So ມື້ນີ້ກະເປັນມື້ວັນທິດ ວັນທີ 1 ເດືອນ 12 ເນາະ ເຮົາຈະໄປ field trip ຢູ່ທີ່ພູເຂົາທາຄາໂອະ. ໂອ້ ເດັດຈ້ະ ຕອນນີ້ຫາໄປເບິ່ງໃບໄມ້ປ່ຽນສີ ກໍຄືກ່ອນຊິເຂົ້າ autumn. ຕອນນີ້ກໍຄື outfit ຂອງເຮົາເນາະ ມື້ນີ້ເສື້ອຂ້າງໃນສາມຊ້ອນ ຖົງມື ໝວກ ຫັນຄໍ ເພາະວ່າຢູ່ພູມັນໜາວ. ບໍ່ຮູ້ວ່າຊິເປັນຈັ່ງໃດ ຕອນນີ້ໜ້າໂຄດແຫ້ງເລີຍ ທາຄຣີມໄປກໍບໍ່ໄດ້ຊ່ວຍຫຍັງ. ຕອນນີ້ເຮົາກຳລັງຈະຍ່າງໄປຂຶ້ນລົດໄຟເນາະ ເພື່ອໄປຢູ່ທີ່ສະຖານີທາຄາໂອະ Station ແລ້ວກະເຮົາຕ້ອງໄປໃຫ້ມັນຮອດກ່ອນ 9 ໂມງ 45 ເພື່ອໃຫ້ມັນທັນທຸກຄົນ ກະຊັ້ນເຮົາກໍຈະຖືກຖິ້ມ ແລ້ວກະເສຍເງິນຟຣີ. ສະນັ້ນ ດຽວຈະເປັນ ມື້ນີ້ຫາຈະພະຍາຍາມຖ່າຍຄລິບອອກມາໃຫ້ໄດ້ ແຕ່ວ່າກໍບໍ່ຮູ້ວ່າຈະຖ່າຍເປັນຈັ່ງໃດນະ ເພາະວ່າເຮົາໄປກັບໝູ່ຫຼາຍຄົນ ແຕ່ວ່າຈະພະຍາຍາມຖ່າຍອອກມາໃຫ້ມັນເປັນເລື່ອງລາວ ແລ້ວກໍໃຫ້ທຸກຄົນໄດ້ ຈະວ່າຈັ່ງໃດ ເຫັນວິວທິວທັດຂອງພູ ບໍ່ແມ່ນເທິງພູ ທາງຫຼັງພູ ຄືຫັ້ນແຫຼະ. ດຽວຊິພະຍາຍາມຖ່າຍມາ ແລ້ວໄວ້ເຈີກັນຕອນຮອດສະຖານີ. ໂຄດໜາວ ຄວັນຈົນອອກປາກ. ຕອນນີ້ເປັນເວລາປະມານ 8 ໂມງ 12 ນາທີ ເຮົາຮອດສະຖານີແລ້ວ. ໄປຂຶ້ນ ໄປເຕີມບັດ ຈະໄປຂຶ້ນລົດໄຟ. ご希望の場所。 ຕອນນີ້ກຳລັງມາຫາລົດໄຟ ອີກປະມານ 4 ນາທີ ລົດໄຟຈະມາຮອດ. ໜາວຈົນປາກແຫ້ງມາແລ້ວ. ເຈີກັນໃໝ່ຕອນຮອດ ນີ້ຮອດສະຖານີທາຄາໂອະແລ້ວ ກຳລັງຈະໄປຖ້າໝູ່. ນັ່ງລົດໂຄດດົນ ປະມານເກືອບໆຊົ່ວໂມງໜຶ່ງອະ. ຕອນນີ້ເຮົາມາຮອດສະຖານີທາຄາໂອະແລ້ວ ຮອດປະມານ ກະຕອນນີ້ປະມານ 8 ໂມງ 50 ເຮົາກຳລັງ ເຊິ່ງເວລານັດ 9 ໂມງ 45 ກໍຄືເຮົາມາກ່ອນເວລາເກືອບຊົ່ວໂມງໜຶ່ງ ມີຕື່ນເຕັ້ນຢ້ານຖືກຖິ້ມ. ແລ້ວນີ້ກະ ນີ້ໄປເບິ່ງວິວທາງຫຼັງ ນີ້ເຫັນບໍ່ ເຮົາຈະໄປ ບໍ່ແມ່ນ ບໍ່ເຊີງວ່າໄປປີນພູ ແຕ່ວ່າໄປ ຍ່າງຂຶ້ນທາງຫຼັງພູຫັ້ນນະ ແລ້ວກໍເຮົາກໍຊິໄປເບິ່ງວິວທາງຫຼັງ ຊຶ່ງຖ້າແນມໄປທາງກຸ່ມປະມານນັ້ນ ກໍຊິເປັນກຸ່ມຂອງນັກທ່ອງທ່ຽວເນາະ ເຂົາຊິໄປປີນພູກັນ ເຊິ່ງເຮົາກະນັ້ນ ບໍ່ວ່າຊິໄປ ຖ້າທຸກຄົນມາຮອດແລ້ວ ຈັ່ງຂຶ້ນລົດເມໄປກັນ. ເນາະ ຕອນນີ້ເຮົາກຳລັງ ເວລາມັນເຫຼືອ ເຮົາກໍເລີຍຍ່າງອອກມາເບິ່ງອ້ອມໆ ເບິ່ງໃກ້ໆ ກັບແຖວສະຖານີຫັ້ນນະ. ດຽວຕອນນີ້ກໍຍ່າງອອກມາມຸມ ຫົວມຸມ ມາເບິ່ງຂ້າງຫຼັງ ປາເຕັນ ຄືແບບ ມັນເປັນຕົ້ນດອກອີ່ຫຍັງສັກຢ່າງ ດອກເຫຼືອງໆ ນະ ທີ່ມັນເປັນສີເຫຼືອງແບບຍາວໝົດແຖວຖະໜົນເລີຍ. ດຽວຊິຖ່າຍອິນເສີດໃຫ້ເບິ່ງ. ໂຕເປັນນັກທ່ອງທ່ຽວເນາະ. ໂອ້ຍ. No, it's not selfie, it's just a camera. Oh yeah, I'm gonna walk. ຕອນນີ້ເນາະ ເຮົາກຳລັງຈະ It look like everyone have a rock, right? ຕອນນີ້ກຳລັງຖ້າຄົນຄົບເນາະ ຈະໄປຂຶ້ນລົດເມເພື່ອຈະໄປຂຶ້ນພູ. ນີ້ຄືຢູ່ລົດເມ ກຳລັງຂຶ້ນລົດອອກ ປະມານ 15 ນາທີ ໃຊ້ເວລາເດີນທາງປະມານ 15 ນາທີ. ໄປ ວ້າວ ຕອນນີ້ກຳລັງຍ່າງຂຶ້ນພູ ລົງມາຈາກລົດເມ ຫົນທາງຈະຄ່ອນຂ້າງຍາວໄກ ທາງກະຍ່າງ ແຮງ ອອກຈາກ ລົງຈາກລົດປຸບ ຕອນນີ້ກໍຄືຄວັນອອກເລີຍນະ. ອໍ ໄດ້ຍິນບໍ່ ສຽງທຳມະຊາດ. ມີແມ່ນ້ຳ ສຽງນ້ຳໄຫຼ ສຽງນົກຮ້ອງ. ໂອ້ຍ ໃສ່ໝວກ ກັບມາໃສ່ໝວກຄືນແລ້ວ. ເນຍ ຕອນນີ້ເນາະ ເຮົາກໍຊິຖ່າຍແຕ່ວິວ ອາດຈະບໍ່ໄດ້ເວົ້າຫຍັງຫຼາຍ ເພາະວ່າກໍຕ້ອງຟັງໄປນຳ ແລ້ວກໍຍ່າງຂຶ້ນພູໄປນຳ ແລ້ວກໍຊິພະຍາຍາມຖ່າຍວິວມາໃຫ້ໄດ້ຫຼາຍ ໃຫ້ທຸກຄົນໄດ້ເຫັນ. ຄລິບນີ້ກໍຊິບໍ່ມີຫຍັງຫຼາຍ ມັນອອກແນວປະມານວ່າມາທ່ຽວ ແລ້ວກໍຊົມທຳມະຊາດ ຟັງສຽງນ້ຳ ຟັງສຽງນົກ ແລ້ວເຈີກັນ. Everyone gonna be in my vlog. Beautiful. ອັນນີ້ເຮົາກຳລັງມາຢຸດກິນເຂົ້າເນາະ ແລ້ວກະເຮົາກໍມາຖ່າຍຮູບກັນຢູ່ກັບກ້ອງ. ໂອ້ ໂຄດຄັກ. ທຸກຄົນອາດຊິໄດ້ເຫັນຮູບກ່ອນວິດີໂອ ແຕ່ວ່າບາງທີກໍອາດຊິອັບລົງພ້ອມກັນ. ຈັ່ງໃດກໍຝາກທຸກຄົນຕິດຕາມໄປແດ່ເນາະ. ຖ້າໃຜຕິດຕາມ ຫຼືວ່າກົດເຂົ້າມາເບິ່ງ ກໍຂໍຂອບໃຈຫຼາຍໆ. ດຽວຍັງຊິຍ່າງຂຶ້ນໄປອີກໜ້ອຍໜຶ່ງ ແລ້ວກໍຊິໄປຖ່າຍຮູບໃບໄມ້ປ່ຽນສີ. ກະຫຼັກໆຂອງມື້ນີ້ກະມີປະມານເທົ່ານີ້ ກະບໍ່ມີຫຍັງຫຼາຍ. ອາກາດກະອຸ່ນໜ້ອຍໜຶ່ງ ແບບວ່າໜາວຢູ່ ແຕ່ວ່າມັນມີແດດຫັ້ນນະ ມັນກໍເລີຍບໍ່ໜາວປານໃດ ກໍເລີຍພໍອຸ່ນໆ. ກະຕອນທຳອິດກະຄິດກັງວົນວ່າມັນຊິໜາວແຮງ ແບບໜາວແບບໜາວອີ່ຫຼີ ແລ້ວບັດ ແຕ່ວ່ານັ້ນແຫຼະ ກະໂອເຄ ພໍທົນໄດ້. ອັນນີ້ກະໄປລວມຕົວກັບຄົນອື່ນ. ໂອ້ I don't like it. It's moisture. And my feet is gonna be moisture. ນີ້ກໍເປັນສະພາບຂອງປ່າເນາະ ທີ່ຫວ່າງຊ່ວງເດືອນ 10 ມັນມີພາຍຸເຂົ້າມາເດ້ ກໍຄືຕົ້ນໄມ້ບາງສ່ວນກໍລົ້ມ ແລ້ວກະລົດ ມີລົດ ຄິດເບິ່ງຄວາມແຮງຂອງພາຍຸແຮງສ່ຳໃດ ຫອບລົດ ຫອບ ມັນກໍມີບາງອັນພວກເສດຊາກ ຫອບມານຳ ແລ້ວກໍມາຕົກຢູ່ໃນປ່າ. ໂອ້ ສຸດຍອດອີ່ຫຼີ. ເຮົາໂຊກດີທີ່ບໍ່ຮູ້ສຶກອີ່ຫຍັງ ແຕ່ວ່ານີ້ແຫຼະ ໂອ້. ໂອເຄ. ອັນນີ້ເຮົາກຳລັງຍ່າງໄປສ່ວນຕໍ່ໄປຂອງອັນນັ້ນນະ ຫຼັງຈາກທີ່ຂຶ້ນມາ ເຮົາກະຍ່າງລົງມາສ່ວນຕໍ່ໄປຂອງ ຮູ້ສຶກວ່າມັນຄືວ່າຊິໃກ້ ແຕ່ກໍບໍ່ໄດ້ໃກ້ ໄກ ແຕ່ວ່າວິວທາງຂ້າງນີ້ແບບໂຄດພຣີມຽມ ສຽງນ້ຳໄຫຼ ປ່າຂຽວ ໂອ້ ໂຄດຣີແລັກ ເຕີມພະລັງງານກ່ອນກັບໄປເຈີເສັງຕອນວັນຈັນ ເຊິ່ງຕະຫຼອດທິດຂອງທິດໜ້ານີ້ແບບງານຕຶມ ແບບເຕັມໄປດ້ວຍພຣີເຊັນ ວຽກບ້ານເອີຍ ຫຍັງຕົວມີຢາ. ແຕ່ວ່າກະດີຄືກັນ ກະຮູ້ສຶກວ່າໄດ້ຝຶກອີ່ຫຍັງຫຼາຍໆຢ່າງ. ແຕ່ວ່າຕອນນີ້ enjoy ກ່ອນ ແລ້ວໄປຄິດເລື່ອງຮຽນໜັງສືຕາມຫຼັງ. ອັນນີ້ກະມາຮອດຊ່ວງສຸດທ້າຍຂອງວິດີໂອມື້ນີ້ແລ້ວເນາະ. ຫຼັກໆກະບໍ່ມີຫຍັງຫຼາຍ ກະຢາກໃຫ້ທຸກຄົນມາ enjoy ບັນຍາກາດນຳກັນ. ເບິ່ງທາງຫຼັງໂຄດງາມນະ ຖ້າຢາກໃຫ້ມາເຫັນນຳກັນ ແບບທຳມະຊາດມັນອຸດົມສົມບູນນະ ຄືຕົ້ນໄມ້ ແສງແດດ ພີ່ສັງ ໂອ້ ເຖິງວ່າອັນນີ້ຂະໜາດວ່າຖືກພາຍຸພັດໃສ່ ແຕ່ວ່າມັນກະຍັງຖືວ່າເກືອບວ່າອຸດົມສົມບູນນະ. ເຊິ່ງສຳລັບວິດີໂອໃນມື້ນີ້ກະຂໍຈົບພຽງເທົ່ານີ້ເນາະ. ຖ້າໃຜທີ່ກົດເຂົ້າມາເບິ່ງຈົນຮອດຕອນນີ້ ກະຂໍຂອບໃຈສຳລັບທຸກຄົນເນາະ. ຂໍໃຫ້ຕິດຕາມກັນຕໍ່ໄປ. ໄວ້ເຈີກັນໃໝ່ວິດີໂອໜ້າ. ຝາກກົດໄລ ກົດ Subscribe ແລ້ວກະຄອມເມັນໄດ້ຖ້າຕ້ອງການເນາະ. ເຈີກັນໃໝ່ວິດີໂອໜ້າ. ບາຍບາຍ.